ເລີ່ມລູກໃຫຍ່ແລ້ວ. ພຸ້ນນະ ຫຼຽວໄປທາງໃນພຸ້ນ ສະອອນ ສວນໝາກເຜັດຂອງເຂົາພຸ້ນ ຫຼຽວໄປຈົນສຸດສາຍຕາ. ນີ້ໝາກເຜັດເນາະ ຕົ້ນນ້ອຍໆເນາະ ແຕ່ວ່າໝາກເຜັດນີ້ ປາດໂທ້ ພຸ້ນນະ ນະ ພີ່ນ້ອງ ຫຼຽວໄປຈົນສຸດພຸ້ນເລີຍ ພຸ້ນນະ ຈັກກີ່ຮ້ອຍຕົ້ນເນາະ. ວ້າ ສະອອນ. ສະບາຍດີທຸກຄົນເນາະ ມື້ນີ້ເຮົາຊິພາໄປເບິ່ງການກະເສດຂອງເກົາຫຼີເນາະ. ນີ້ມັນຊິເປັນສວນສາລີທາງຫຼັງນີ້ເນາະ ແລ້ວກໍຊິເປັນນາເນາະ. ອັນນີ້ຂອງປະເທດເກົາຫຼີເນາະ ແລ້ວຊິໄປເບິ່ງວ່າເຂົາປູກຜັກຈັ່ງໃດເນາະ ແລ້ວກໍເປັນຈັ່ງໃດ ຫຼາກຫຼາຍເລີຍ. ດຽວເຮົາພາໄປເບິ່ງເນາະ. ຕອນນີ້ເຮົາກໍກຳລັງຍ່າງອອກໄປ ດຽວຍ່າງອອກໄປຮອດແຖວນັ້ນແລ້ວ ດຽວເຮົາຊິຖ່າຍໃຫ້ເບິ່ງເນາະວ່າເປັນຈັ່ງໃດ. ອັນມື້ນີ້ກໍຊິອອກມານອກໆແດ່ເນາະ ເຂົ້າໃນເມືອງຫຼາຍລະ. ໄປ ໄປເບິ່ງກັນເລີຍວ່າເປັນຈັ່ງໃດເນາະ ການກະເສດເກົາຫຼີເນາະ. ເຮົາກໍຍ່າງມາຮອດແລ້ວນີ້ ກໍຊິເລີ່ມເຫັນນີ້ເນາະ ອັນຂາວໆກໍຊິເປັນເຮົາເບິດເນາະ ເປັນເຮົາ ເປັນນາ ເປັນຫຍັງນີ້ແຫຼະ. ນີ້ເລີ່ມເຫັນສວນເຫັນນາແລ້ວເນາະ. ຟ້າສອນທາງ ປູກຄອນກຣີດເລີຍ ທາງໂຄດງາມ ທາງບ້ານ. ອັນນີ້ກໍຊິເປັນນາເນາະ. ໂອ້ ນີ້ຕາເວັນກຳລັງຕົກດິນ ກຳລັງງາມໆເລີຍ. ເປັນເຮົາເບິດເນາະ ອັນນີ້ເຮົາປູກຜັກປູກຫຍັງເບິດເນາະ. ດຽວເຮົາໄປຮອດພຸ້ນ ດຽວເຮົາຊິຖ່າຍໃຫ້ເບິ່ງເນາະວ່າເຮົານີ້ມັນຊິປູກອີ່ຫຍັງແດ່ເນາະ ມີຫຍັງແດ່. ໂອ້ ນີ້ເນາະ ເຮົາກໍຍ່າງມາຮອດລະນີ້. ອັນນີ້ກໍຊິເປັນສວນສາລີເນາະ ທາງຫຼັງກໍຊິເປັນຟາມງົວ ອັນນີ້ກໍຊິເປັນສວນຜັກເນາະ. ນີ້ນາ ເບິ່ງລະບົບລະບາຍນ້ຳເຂົາ ວ່າມາດຕະຖານຫັ້ນເນາະ. ພຸ້ນນະ ອັນນີ້ກໍຊິເປັນ ເຂົາເຈົ້າປູກ ອັນນີ້ເລີ່ມເກັບກູ້ແລ້ວເນາະ. ນີ້ແຖວນັ້ນເຂົາເລີ່ມກູ້ລະນີ້. ນີ້ ອັນນີ້ຊິເປັນສວນສາລີ. ໂອ້ ງາມເນາະ ມີແຕ່ຕົ້ນຕຸ້ຍໆ ວ່າ ລະບົບນ້ຳເຂົາເນາະ. ເບິ່ງທາງ ຄວາມໜາເນາະ ບໍ່ໃຫ້ເວົ້າເລີຍ ທາງ ເບິ່ງ ງາມຂະໜາດເນາະ. ຟາມງົວ ໄປເບິ່ງມັນເປັນງົວຈັ່ງໃດເນາະ ເຂົາເຮັດໄດ້ ໄປເບິ່ງນຳກັນເລີຍ. ໂອ້ ສະອອນເນາະ ສາລີເຂົາຈັ່ງແມ່ນງາມ. ອັນນີ້ກໍຊິເປັນສວນໝາກເຜັດເນາະ ນີ້ ໝາກເຜັດຂຽວ ໝາກເຜັດຢວກນັ້ນແຫຼະ. ສະອອນເດ້ ໄດ້ເຫັນງົວແລ້ວເນາະ. ຊູມໄປເບິ່ງ ນີ້ ງົວ. ໂອ້ ຫຼາກຫຼາຍເລີຍງົວ. ຍ່າງມາເບິ່ງນີ້ ບໍ່ຮູ້ວ່າເປັນງົວຫຍັງ ພັນຊີ້ນຫວາ ງົວຫຍັງເຂົາຮ້ອງ. ທາງລຸ່ມມານີ້ກໍຊິເປັນສວນໝາກເຜັດເນາະ. ໝາກເຜັດກຳລັງອອກເລີຍ. ນີ້ເນາະ ອັນນີ້ກໍຊິເປັນເຟືອງເນາະ ເຟືອງທີ່ເຂົາອັດແທ່ງໄວ້ຕອນນາເຂົາແບບກ່ຽວແລ້ວ ເຂົາຊິບໍ່ມີຫຍັງໃຫ້ເປັນຖິ້ມເລີຍເນາະ. ເກັບກ່ຽວ ກ່ຽວເອົາ ແລ້ວກໍມາແພັກໄວ້ແບບນີ້ ແລ້ວກໍເອົາໄປເກືອກງົວເນາະ. ໂອ້ ຄັກຂະໜາດ. ມາເບິ່ງອັນຕົ້ນອັນນີ້ເຫ່ຍລົງ ໂອ້ ບັກຫຼາຍ ກິນໄດ້ເດ້ເນາະ ອັນນີ້ ນີ້ ກິນໃຫ້ເບິ່ງ. ໂຄດຫວານເລີຍ ຫວານ ບັກຫຼາຍ ເຫ່ຍເຕັມພື້ນເລີຍເນາະ ພື້ນເຕັມເລີຍ. ລາວຊິໄປຖ່າຍໃກ້ໆໃຫ້ເບິ່ງເນາະ ໃນເຮົາຫັ້ນວ່າເຂົາເຈົ້າປູກອີ່ຫຍັງແດ່. ຖ່າຍໃຫ້ເບິ່ງກັນເລີຍ. ທາງຍ່າງແບບ ມັກເລີຍ ທາງຍ່າງບ້ານເຂົາແບບງາມອີ່ຫຼີວະ. ສະອອນນາເນາະ ນາເຂົາແບບງາມ ກິ່ນຫອມຂອງເຂົ້ານະ ຄິດຮອດບ້ານເຮົາເລີຍ. ບັນຍາກາດດີຂະໜາດມື້ນີ້. ໂອ້ ຫຍັງນີ້ ແມງໄມ້ເຕັມເລີຍ. ໂອ້ ຄວາມອຸດົມສົມບູນເຂົານະ. ໄປເບິ່ງກັນເລີຍທາງໜ້າເນາະ ຊິເປັນຈັ່ງໃດ. ນີ້ເນາະ ຍ່າງມາເຮົາຊິເຫັນໝາກໄມ້. ໂອ້ ເຂົາຮ້ອງໝາກຫຍັງນີ້ ໝາກຝູງ ໝາກມັນ ໝາກຫຍັງນີ້ແຫຼະ. ນີ້ ໂອ້ ບັກຫຼາຍ ຄວາມເປັນຫຼາຍເປັນດົກເນາະ. ນີ້ ທຸກຕົ້ນເນາະ ທຸກງ່າມີເບິດເລີຍພຸ້ນນະ. ປາໂທ້ ສະອອນຈັ່ງແມ່ນຫຼາຍພຸ້ນນະ ຈ້ຳແຈ່ວ ຈ້ຳແຈ່ວເກືອເນາະ ໂຄດແຊບເລີຍ. ໂອ້ ເປັນໝາກຊີ້ນະ ໂຄດຫຼາຍເລີຍ. ນີ້ເນາະ ຊິເປັນການກະເສດເບິດແຖວນີ້. ໄປເບິ່ງກັນເລີຍ ຢູ່ເຮົານີ້ເຂົາປູກຫຍັງແດ່. ໂອເຄເນາະ ເຮົາຍ່າງມາແລ້ວເຮົາກໍເຫັນ ໂອ້ ເຮົາຍ່າງມາຮອດແລ້ວເນາະ ຊິເປັນປະມານນີ້. ໂອ້ ມັນເປັນຜັກຫຍັງວະ? ນີ້ເປັນຜັກຈັ່ງຊີ້ເນາະ ຄ້າຍໆຄືຜັກກາດ ຫຼືວ່າຜັກກາດກໍບໍ່ຮູ້ເນາະ ຄືຜັກອີ່ຫຍັງ. ນີ້ເນາະ ເຮົາແລກເນາະ ກໍຊິເປັນປະມານນີ້. ດຽວໄປເບິ່ງເຮົາຕໍ່ໄປເປັນຈັ່ງໃດ. ໂອ້ ປູກຜັກອັນດຽວກັນເບິດຕົວນີ້ນະ ກັນເລີຍເນາະ ຈົນສຸດພຸ້ນ. ນະ ຈົນສຸດພຸ້ນເນາະ ຄືຜັກກາດຕິ ຫຼືເຂົາເຈົ້າປູກຫຍັງນີ້. ຍ່າງເບິ່ງຕົວຕໍ່ໄປ. ໂອ້ ຄືກັນເບິດເລີຍເນາະ ແຖວນີ້. ໂອ້ ໜ້າຈະໂຊນນີ້ແມ່ນເບິດເລີຍ. ໄປເບິ່ງໂຊນໃໝ່ເນາະ ມັນຊິເປັນຈັ່ງໃດ. ມັນເປັນຜັກອັນນີ້ບໍ່? ມັນຄືຜັກຫຍັງວະ? ກາດ ໂຕນີ້ເປັນຜັກອັນນັ້ນ ໝາກຖົ່ວເນາະ. ນີ້ທາງໃນ ມັນເປັນໝາກຖົ່ວ ແລ້ວກໍໝາກເຜັດ. ນີ້ທາງໃນກໍຊິເປັນໝາກເຜັດເນາະ. ອັນນີ້ກໍຊິເປັນໝາກຖົ່ວ ມາລັກຖ່າຍເອົາ ເຂົາບໍ່ເປີດປະຕູ. ແມ່ນເບິດເລີຍທາງໃນ. ສະຫຼັດປົນເປກັນໄປເນາະ. ໂອ້ ນີ້ຢູ່ໃນໝາກເຜັດເບິດເລີຍໂຕນີ້. ອັນດຳໆນີ້ກໍຊິເປັນປຸຍເນາະ. ນີ້ ປຸຍເບິດເລີຍເດ້ນີ້. ໂອ້ ເຮົານີ້ເຂົາກຳລັງກຽມ ຍັງບໍ່ມີຫຍັງເລີຍ. ໄປເບິ່ງເຮົາຕໍ່ໄປ. ໂອ້ ອັນນີ້ຫຍັງນີ້? ໂອ້ ເຂົາເກັບແລ້ວໂຕນີ້ ເອົາໂຕນີ້. ໂອ້ ເຂົາເກັບຈັ່ງຊີ້ເນາະ ນີ້ ເບິດເລີຍ ຈົນໄປຮອດພຸ້ນນະ. ຜັກອັນນີ້ແຫຼະ ອັນດຽວກັນເລີຍ. ໂອ້ ໄປເບິ່ງໂຕຕໍ່ໄປ. ໂອ້ ເຮົາອັນນີ້ຊິເປັນເບ້ຍນ້ອຍໆເນາະ. ນີ້ ຟ້າຫຼຽວຈົນສຸດສາຍຕາພຸ້ນ. ນີ້ ມັນເປັນເບ້ຍນ້ອຍໆ ອັນນີ້. ວ່າ ອັນນີ້ຜັກກາດ ຮູ້ຈັກຢູ່ ອັນນີ້ຜັກກາດ ກາດບ້ານເຮົາ. ນີ້ ພຸ້ນນະ ຫຼຽວໄປຈົນສຸດສາຍຕາພຸ້ນ. ໂອ້ ສະແດງວ່າໄຮ່ໂຕນີ້ແບບປູກປະສົມປະສານເນາະ ຫຼາຍໆແນວ. ນີ້ ເບ້ຍຜັກ ນີ້ ຫຼາກຫຼາຍເລີຍ. ຊິເປັນປະມານນີ້ເນາະ. ນີ້ ດຽວເຮົາຊິພາໄປເບິ່ງຢູ່ລຸ່ມພຸ້ນເນາະ ເຂົາເຈົ້າປູກຫອມບົ່ວຫອມຫຍັງ. ໄປເບິ່ງກັນເລີຍ ເປັນຈັ່ງໃດ. ນີ້ເນາະ ເຮົາຍ່າງມາກໍຊິເຫັນເຂົາເຈົ້າປູກຜັກປູກຫຍັງເນາະ ລຽນໄປຈົນສຸດພຸ້ນ ຫຼາກຫຼາຍເລີຍເນາະ. ນີ້ຈະເປັນຕົ້ນສາລີເນາະ ຕົ້ນໝາກເຜັດ ຫອມບົ່ວເນາະ ຫອມຫຍັງນີ້ຢູ່ພຸ້ນ ໂອ້ ເຫັນບໍ່ເນາະ. ນີ້ຫອມບົງຫອມບົ່ວຫຍັງນີ້ເນາະ ຢູ່ລຸ່ມນີ້ເນາະ ເຂົາກໍກຳລັງເລີ່ມປູກຫຼາຍເລີຍ. ນີ້ເນາະ ເຮົາຍ່າງມາກໍຊິເຫັນສວນ ອັນນີ້ຊິເປັນສວນຖົ່ວເນາະ ເປັນຖົ່ວພຸ້ນ ລຽວໄປຈົນສຸດພຸ້ນ ສຸດສາຍຕາ. ນີ້ເນາະ ປີກາຍນີ້ ອັນນີ້ນີ້ເຂົາຊິປູກຫອມບົ່ວເນາະ ອັນນີ້ ແຕ່ປີນີ້ເຂົາປ່ຽນມາເປັນເຮັດນາລະນີ້ ບໍ່ໄດ້ປູກແລ້ວເນາະປີນີ້. ໄປເບິ່ງກັນຕໍ່ວ່າລະດູນີ້ເຂົາເຈົ້າປູກອີ່ຫຍັງແດ່ເນາະ. ລະດູນີ້ກະເຂົາກໍຊິປູກຫຼາກຫຼາຍແນວເລີຍເນາະ. ຕົ້ນໝາກໝອກໝາກມັນ ປູກມາຂາຍນີ້ແມ່ນເບິດເລີຍ. ນີ້ເນາະ ແນວບັກໃຫຍ່ບັກໃຫຍ່ ໂອ້ ຫຼາກຫຼາຍ. ອັນນີ້ກໍຊິເປັນໝາກຄາຍເນາະ ໝາກແພນະ ພາສາເກົາຫຼີເອີ້ນ ພາສາລາວເອີ້ນໝາກແພ ເອີ້ນພາສາ ໝາກແພ ໝາກແພ. ຫຼາກຫຼາຍເລີຍເນາະ ຂອງປູກ. ນ້ອງມາເບິ່ງໝາກຫຼອດ ໝາກຫຼອດເກົາຫຼີເນາະ ອັນນີ້ ນີ້ ໝາກຫຼອດລາວກໍຄືຊິເປັນເຄືອເນາະ ແຕ່ວ່າໝາກຫຼອດເກົາຫຼີບໍ່ຮູ້ວ່າເປັນຫຍັງ ມັນຄືເປັນຕົ້ນ. ນີ້ ດຽວໃຫ້ເບິ່ງ ນີ້ນະ ໝາກຫຼາຍເນາະ ກຳລັງສຸກເຕັມເລີຍນະ. ປາດໂທ້ ຢູ່ລຸ່ມຈົນແດງເລີຍເນາະ ເຫັນບໍ່? ປາດ ກິນໄດ້ເນາະ ອັນນີ້ເນາະ ນີ້ ສາມາດກິນໄດ້. ດຽວກິນໃຫ້ເບິ່ງເນາະ ດຽວກິນໃຫ້ເບິ່ງ ດຽວກິນໃຫ້ເບິ່ງ. ນີ້ ອັນນີ້ຊິເປັນໝາກຫຼອດເກົາຫຼີເນາະ. ໂອ້ ສົ້ມ ສົ້ມແບບບ້ານເຮົາເລີຍ. ເຫັນບໍ່? ໃສໆເລີຍ ມັນສຸກເນາະ. ໂຄດສົ້ມ. ໄປ ຍ່າງໄປເບິ່ງກັນຕໍ່ເລີຍ ວ່າຊ່ວງນີ້ເນາະ ເຂົາເຈົ້າປູກອີ່ຫຍັງແດ່ເນາະ. ອັນນີ້ກິນໄດ້ແດ່ ບໍ່ກິນໄດ້ແດ່. ນີ້ເນາະ ເຂດນ້ອງໆກໍຊິປະມານນີ້ເນາະ. ເຂົາກໍຊິປູກ ສ່ວນຫຼາຍເຂົາປູກ ບາງເທື່ອເປັນສວນນະ. ນີ້ຄືທາງຫຼັງເຮົານີ້ ເປັນສວນທີ່ແບບປີກາຍເຂົາເຮັດເນາະ ເຂົາແບບບໍ່ໄດ້ຂາຍ ປີນີ້ເຂົາກໍຊິເຊົາເຮັດ. ແລ້ວແບບຕົ້ນເກົ່າມັນນະ ຄືມື້ກີ້ເນາະ ຕົ້ນໝາກຫຼອດຫັ້ນ ມັນຊິສຸກແລ້ວຊິບໍ່ມີຄົນມາເກັບມາເອົາເນາະ. ທຳມະດາເຂົາເຈົ້າປູກຂາຍໄດ້ອັນນີ້ເນາະ ແຕ່ວ່າປີນີ້ຊິບໍ່ມີຄົນມາເບິ່ງແຍງມາຮັກສາ ມັນກໍປ່ອຍໃຫ້ຖິ້ມຮ້າງເປັນຊີ້ເລີຍເນາະ. ດຽວຊິພາໄປເບິ່ງສວນອັນນີ້ເນາະ ສວນໝາກຄາຍ ສວນຫຍັງນີ້ເນາະ ໝາກໄມ້ ເບິ່ງກັນເລີຍເປັນຈັ່ງໃດເນາະ. ຊົມວິວທຳມະຊາດເນາະ ຊົມວິວນາ. ໂອ້ ຄິດຮອດບ້ານເຮົາ ເຫັນເປັນແບບນີ້. ຍ່າງມາຮອດແລ້ວເນາະ. ນີ້ ອັນນີ້ກໍຊິເປັນສວນຂອງເຂົາເຈົ້າເອົາມາ ບໍ່ໄດ້ຂໍຖ່າຍ ມາລັກຖ່າຍ ນີ້ ຖ່າຍໃຫ້ເບິ່ງ. ເຂົາຊິເອົາຖົງຢາງເນາະມາງວມໄວ້ ແຕ່ລະໝາກ ແຕ່ລະໝາກນີ້. ອັນເຫຼືອງໆນີ້ແມ່ນເບິດໝາກເນາະ ນີ້ແມ່ນເບິດເລີຍໝາກມັນ. ເປັນສວນໃຫຍ່. ນີ້ ອັນນີ້ກໍຊິເປັນໝາກຄາຍ ເຫັນບໍ່ ຫຼືວ່າລູກແພ ລູກແພຫັ້ນແຫຼະເນາະ. ນີ້ ເຂົາຊິຄຸມໄວ້ ນີ້. ຫຼາກຫຼາຍເລີຍເນາະ ພຸ້ນນະ ຈັກກີ່ຮ້ອຍຕົ້ນເນາະ. ວ້າ ສະອອນ. ດຽວເອົາຮູບຂຶ້ນໃຫ້ເບິ່ງເນາະ ໝາກໃຫຍ່ໆ ມັນຊິເປັນຈັ່ງໃດ. ນີ້ ໂອ້ ງາມ ງາມ ສວນນີ້ນະ ຫຼຽວໄປຈົນສຸດສາຍຕາພຸ້ນເນາະ. ຊົມວິວນາ ແສງຕາເວັນກຳລັງຕົກດິນ. ນີ້ເນາະ ອັນດິນໂຕນີ້ນີ້ເຂົາກໍກຳລັງຄວ້ານດິນເນາະ ເຂົາຊິໄປປູກຜັກຕໍ່ ແລ້ວກໍຊິ ບາງເທື່ອກໍໜ້າຈະປູກຫອມບົ່ວຫອມຫຍັງເນາະ. ນີ້ ເຂົາຄວ້ານດິນຂຶ້ນແລ້ວ ແລ້ວກໍຫວ່ານປຸຍ ແລ້ວກໍເຮັດຮ່ອງເຮັດຫຍັງເນາະ ກໍປູກ ເອົາຜ້າຢາງມາຄຸມ. ພຸ້ນເນາະ ກະເສດເກົາຫຼີ ປ້າດ ຈົນສຸດພຸ້ນ. ຕອນນີ້ເຮົາກໍຊິມາສຶກສາໄວ້ເນາະ ເວລາເຮົາກັບບ້ານກັບຫຍັງມາ ເຮົາກໍປະຍຸກໃຊ້ໃນແບບຂອງເຂົາ. ຊົມວິວນາ ໂອ້ ສະອອນ ງາມ ງາມແລ້ວກໍຫອມເນາະ. ໂອ້ ຄິດຮອດບ້ານຂະໜາດນີ້. ໃຜຢູ່ໄກບ້ານນີ້ ໂອ້ ມາເຫັນແບບນີ້ກໍຄິດຮອດບ້ານຮອດຊ່ອງພຸ້ນລະບາດ. ສະອອນພີ່ນ້ອງ ນີ້ມາເຫັນອີກລະ. ໂອ້ ຈັ່ງແມ່ນຫຼາຍ. ຫຼາຍອີ່ຫຼີພີ່ນ້ອງ. ວ້າວ ສາມາດເກັບກິນໄດ້ເນາະ ນີ້ ນີ້ເຫັນບໍ່? ວ້າວ ໝາກໃຫຍ່ໆຊີ້ເລີຍ. ກິນພີ່ນ້ອງ. ໂຫຍ ຄັກ ເບິ່ງ ມັນຕົກຢູ່ພື້ນຈົນດຳເບິດ. ປາ ເນາະ ເຕັມຕົ້ນເລີຍ ຈົນແດງ. ມາເຫັນນີ້ ປາ ໂອ້ ບັກຫຼາຍ ສະອອນມັນເນາະ. ໂອ້ ນະ ໜ່ວຍບໍ່ແມ່ນນ້ອຍໆເລີຍ ໜ່ວຍບັກໃຫຍ່ນະ. ກິນສະອາດຫຼາຍ ຕາຍໄປນີ້ເນາະ. ແລ້ວມັນຫວານ. ຄັກໆໆ ເນາະ. ຫຼັງຈາກເຮົາຍ່າງມາແລ້ວ ໂຕນີ້ກໍຊິເປັນສວນອະງຸ່ນເນາະ ໄປເບິ່ງກັນເລີຍ ສວນອະງຸ່ນເປັນຈັ່ງໃດ. ຍ່າງຮອດແລ້ວເນາະ. ປາໂຕ ນີ້ແມ່ນເບິດເລີຍເນາະ ສວນອະງຸ່ນ ແມ່ນເບິດເລີຍ. ອັນນີ້ກໍຊິເປັນໝາກມັນ. ອໍ ໜ່ວຍບັກໃຫຍ່ ບັກໃຫຍ່ ນ້ອງໜ່ວຍໃຫຍ່ອີ່ຫຼີເດ້. ເບິ່ງກຳປັ້ນ ເກືອບທໍ່ກຳປັ້ນລະ. ວ້າ ຄວາມຫຼາຍ ນີ້ສວນອະງຸ່ນນີ້ ຍັງເປັນດອກອ່ອນໆຢູ່ເນາະ. ເຫັນບໍ່? ໂອ້ ເຫັນບໍ່ເນາະ? ເຫັນບໍ່? ຍັງເປັນດອກອ່ອນໆຢູ່ ເພາະວ່າຊ່ວງນີ້ມັນຍັງບໍ່ທັນໄດ້ເກັບກ່ຽວ. ແມ່ນເບິດເລີຍເນາະ. ປາດໂທ້ ພຸ້ນ ອັນນີ້ກໍແມ່ນເບິດເນາະ. ຫຼຽວໄປພຸ້ນ ເອົາເທິງບັກສູງໆ ເຫັນບໍ່? ສຸດເລີຍ. ອັນນີ້ກໍ ພຸ້ນນະ ຫຼຽວໄປຈົນສຸດເລີຍເນາະ. ຄວາມຫຼາຍ ນີ້ ອໍ ນີ້ເລີ່ມລູກໃຫຍ່ແລ້ວ ນີ້ ໂຕນີ້ນະ ເຫັນບໍ່? ເລີ່ມລູກໃຫຍ່ແລ້ວອັນນີ້. ວ້າວ ພຸ້ນນະ ຫຼຽວໄປທາງໃນພຸ້ນ ສະອອນ. ໂອ້ ຫຼາກຫຼາຍເລີຍເນາະ ພຸ້ນ ຫຼຽວໄປຈົນສຸດສາຍຕາ ແມ່ນເບິດເລີຍ ອະງຸ່ນ. ເຂົາຊິເຮັດຕາໜ່າງກັນແມງໄມ້ໄວ້ເບິດເລີຍເນາະ. ນີ້ ພວກນີ້ ອັນນີ້ກໍຊິເປັນສວນໝາກເຜັດຂອງເຂົາພຸ້ນ ຫຼຽວໄປຈົນສຸດສາຍຕາ. ນີ້ໝາກເຜັດເນາະ ຕົ້ນນ້ອຍໆໜຶ່ງເນາະ ແຕ່ວ່າໝາກເຜັດນີ້ ປາດໂທ້ ພຸ້ນນະ ນະ ພີ່ນ້ອງ ຫຼຽວໄປຈົນສຸດພຸ້ນເລີຍ. ອໍ ສະອອນ ຈັ່ງແມ່ນງາມ ພີ່ນ້ອງເອີຍ. ເມືອປັບປຸງປະຍຸກໃຊ້ເນາະ ຢູ່ບ້ານເຮົາ ລອງເຮັດແບບນີ້ເບິ່ງ. ໄປເບິ່ງກັນຕໍ່ ຍັງມີຫຍັງອີກແດ່. ໂອ້ ນີ້ ສະອອນແຕ່ໝາກນີ້ເນາະ ໝາກມັນ ໝາກມັນ ໝາກຄາຍ ໝາກຄາຍອັນນີ້ເນາະ ແມ່ນໝາກມັນເນາະ ຫຼືວ່າໝາກຟູງ ໄປ ໝາກຫຍັງກໍວ່າ ໄປກັນຕໍ່. ອໍ ນີ້ເນາະ ຂຶ້ນມາກໍຊິເຫັນເຂົາເຈົ້າປູກພວກຫອມບົ່ວ ພວກໃບໝາກງາຫຍັງເນາະ ນະ ໝາກເລັ່ນ ໝາກຫຍັງ. ປາດ ແມ່ນເບິດເລີຍເນາະ ຢູ່ພຸ້ນ ຢູ່ເທິງຍອດເຂົາພຸ້ນກໍແມ່ນເບິດ. ນີ້ຍອດເຂົາຝັ່ງນີ້ກໍແມ່ນບ່ອນເຂົາເຈົ້າປູກນີ້ເນາະ. ອັນນີ້ກໍຊິເປັນມັນດ້າງເນາະ ມີໝາກແຕງ ມີໝາກແຕງເນາະ ນີ້ກຳລັງໃຫຍ່. ວ້າ ຫຼາກຫຼາຍກັນເລີຍທີດຽວ. ມີມັນດ້າງເບິດເລີຍເນາະ. ນີ້ຢູ່ເທິງກໍຊິເປັນລູກແພຫຍັງເນາະ ແມ່ນເບິດເລີຍ. ໄກໆພຸ້ນກໍແມ່ນ ແມ່ນເບິດເລີຍເນາະ ໂຕນີ້ເຫຼືອງໆນະ. ປາດໂທ້ ເນາະ ເຮົາຍ່າງມາກໍຈະເຫັນສວນໝາກອຶເນາະ. ອັນນີ້ເຂົາປູກໝາກອຶ ສ່ວນຫຼາຍຄົນເກົາຫຼີເຂົາຊິກິນຍອດມັນເນາະ. ນີ້ຍອດ ຍອດອັນນີ້ມັນ ນີ້ ແມ່ນເບິດເລີຍພຸ້ນນະ. ສະອອນ ເຫັນເຂົາຂາຍຕາມມົງຕາມມາດເນາະ ກໍຍອດມັນນີ້ແຫຼະເນາະ. ພຸ້ນ ອັນນີ້ກໍຊິເປັນສວນສາລີ. ໂຄດງາມ. ໂອ້ ນີ້ເນາະ ວິວ ວິວຄ້ອຍຄ່ຳຍາມແລງເນາະ. ໂອ້ ສະອອນ ຈັ່ງແມ່ນງາມ. ເຮົາຍ່າງໄປເບິ່ງແມ່ນເຂົາເຈົ້າປູກອີ່ຫຍັງເນາະ ຢູ່ຂ້າງໆນີ້ເນາະ. ແມ່ນອີ່ຫຍັງ ຢູ່ເທິງຍອດເຂົາພຸ້ນເນາະ ນະ ກໍຊິເປັນສວນແພເບິດເນາະ. ນີ້ນະ ມັນເປັນສວນອີ່ຫຍັງເຂົາ ປູກອີ່ຫຍັງເຂົາເນາະ. ສາລີເນາະ ນີ້ກໍເປັນສວນສາລີ. ແມ່ນບໍ່ ຄິດວ່າໄຮ່ນາ. ສວນສາລີເບິດເລີຍ. ໄປເບິ່ງໂຕໄກໆ ເຂົາເຈົ້າປູກອີ່ຫຍັງເຂົາ ເຂົາເຈົ້າປູກອີ່ຫຍັງເຂົາຢູ່ໂຕໄກໆ. ໂອ້ ສວນສາລີໝົດເລີຍເນາະ ເປັນສວນສາລີໝົດເລີຍນະ ແມ່ນເບິດເລີຍທາງຫຼັງ. ພຸ້ນນະ ໂອ້ ສາລີ ງາມເວີຍ. ເຂົາປູກຫຍັງກໍຄືວ່າງາມໄປເບິດເລີຍເນາະ ບ້ານເຂົານະ. ນີ້ກໍນາ ດິນເຂົາເຈົ້າມັນງາມ. ສຶກສາໄວ້ເນາະ ເມືອປະຍຸກໃຊ້ຢູ່ບ້ານເຮົາ ອີກ 5 ປີເນາະ ກໍຊິກັບບ້ານເຮົາລະ. ດຽວເມືອເຮົາຊິເຮັດກະເສດຢູ່ບ້ານເຮົາ ເບິ່ງເປັນຈັ່ງໃດ. ສະອອນນາເຂົາເຈົ້າເນາະ ໂອ້ ຂຽວງາມຂະໜາດ ຈັ່ງແມ່ນງາມ. ອໍ ຂຽວດີຂະໜາດເນາະ ທາງກໍສະອາດ ສະອອນເດ້ເນາະ. ລະບົບນ້ຳເຂົາເຈົ້ານະ ເດ ເຂົາເຈົ້າຊິດູດເນາະ ດູດເຈາະແບບນ້ຳບາດານນະ ຂຶ້ນມາ ເຫັນບໍ່? ຈະເປັນຈຸດເປັນຈຸດເນາະ ນະ ຈຸດນັ້ນເນາະ ຈຸດນີ້ ເປັນຈຸດເປັນຈຸດໄວ້ ເຂົາເຈົ້າຈະດູດເນາະ. ນີ້ ຢູ່ເທິງນີ້ກໍມີ ນີ້ ເຂົາຊິດູດນ້ຳມາໃສ່ນານີ້ເນາະ. ດອກອີ່ຫຍັງ ງາມ. ໝາກຟູເນາະ ອັນນີ້ ນີ້ ຕົວເຮົາເຫັນໜ່ວຍໃຫຍ່ໆ ອັນນີ້ນີ້ ຕົ້ນນ້ອຍ ໝາກນ້ອຍມັນ ນີ້ ເລີ່ມເຫຼືອງລະ. ອັນນີ້ກໍຊິເປັນສວນເຂົາເຈົ້າ ສວນສາລີ ສວນຫຍັງເນາະ ປົນເປກັນໄປ. ອັນນີ້ນີ້ ສວນ ມັນຈະເປັນມັນໂປເຕໂຕ້ເນາະ ອັນນີ້ ມັນຝຣັ່ງ ນີ້ ໂອ້ນະ ຫຼາກຫຼາຍເລີຍນີ້ເນາະ. ເບິ່ງຫອມບົວເຂົາເຈົ້າ ສຸດພຸ້ນ. ອັນນີ້ກໍຊິເປັນມັນດ້າງເນາະ ວ້າ ຍອດມັນເຂົາເຈົ້າກໍກິນເດ້ນີ້ ຍອດຕົ້ນຕຸ້ຍໆນີ້. ໂຄດງາມ. ອັນນີ້ມັນກະທຽມເນາະນີ້ ໃບກະທຽມ ໝາກເຜັດ ແລ້ວກະໝາກງາ. ໂອ້ ງາມຂະໜາດ. ຕົ້ນໝາກເລັ່ນ ມະເຂືອມ່ວງ ສະຫຼັດ. ງາມ ງາມ. ໂອ້ ນີ້ເນາະ ຍ່າງມາກໍຊິເຫັນເຂົາປູກອີ່ຫຍັງອັນນີ້. ໂອ້ ຕົ້ນອີ່ຫຍັງວະ ບໍ່ເຄີຍເຫັນວະ ຜັກຫວານວະ ຫຼືອີ່ຫຍັງເນາະ. ເຂົາຊິປູກໃສ່ເປັນຖົງເປັນຖົງແບບນີ້ເນາະ ຈົນສຸດພຸ້ນ. ນີ້ເຂົາກໍຊິເລີ່ມຂະຫຍາຍໄປເນາະ ອັນນີ້ຫາຊິມາເລີ່ມສອງແຖວນີ້ ຂະຫຍາຍໆໆໄປພຸ້ນ. ຕົ້ນອີ່ຫຍັງວະ ບໍ່ຮູ້ນະ ບໍ່ເຄີຍເຫັນຈັກເທື່ອ. ນະ ຫຼາກຫຼາຍເລີຍ. ຄືຜັກຫວານບ້ານເຮົານີ້ແຫຼະ ແຕ່ບໍ່ຮູ້ວ່າມັນແມ່ນບໍ່ ມັນເປັນຕົ້ນເບີຣີບໍ່ ຕົ້ນອີ່ຫຍັງ ຫຼືຕົ້ນໄມ້ປະດັບຂອງເຂົາເນາະ. ພຸ້ນນະ ຫຼາກຫຼາຍອີ່ຫຼີ ຈົນສຸດພຸ້ນ. ຂ້າມມາຝັ່ງທາງຝັ່ງນີ້ກໍຊິເປັນໃບໝາກງາເນາະ. ບ້ານເຮົານີ້ກິນແຕ່ໝາກມັນ ຢູ່ເກົາຫຼີນີ້ກິນໃບເນາະ ເຂົາປູກກິນໃບມັນນະ ໃບໝາກງາ. ແມ່ນບໍ່? ແມ່ນໝາກງາອັນນີ້ບໍ່? ໂອ້ ບໍ່ແມ່ນເນາະ ອັນນີ້ມັນເປັນໝາກງາໂຕເຂົາເຈົ້າຂົ້ວຫຍັງຊື່ໆ. ນີ້ກະທຽມ ຫອມບົວ ໝາກຖົ່ວ ອັນນີ້ ນີ້ໆ ໝາກຖົ່ວ ມັນຊິເປັນໝາກຖົ່ວແບບນີ້ ນີ້ ເຫັນບໍ່? ຈົນສຸດພຸ້ນເລີຍເນາະ. ອັນນີ້ກໍໝາກຖົ່ວຄືກັນນີ້ ຕົ້ນໝາກຖົ່ວນະ ລ້ຽວໄປຈົນສຸດພຸ້ນນະ. ປາດໂທ້ ນີ້ຫອມບົວ ອັນນີ້ເຂົາກໍກຳລັງເຮັດນານເນາະ ເຮັດແບບນີ້ ໄປປູກ ໜ້າຊິປູກຫອມບົວໝົດເລີຍນະ. ເຫັນວ່າເຂົາເລີ່ມປູກອອກມາລະນະ ເຫັນບໍ່? ເລີ່ມ ບາງບ່ອນກໍເຮັດເຮົາເຮັດຫຍັງໃສ່ລະ. ຍ່າງໄປເບິ່ງຕໍ່ເນາະ. ຈົບທຣິບກັນທີ່ຟາມງົວນີ້ ຢູ່ນີ້ຊິເປັນຟາມງົວເນາະ. ດຽວໄປເບິ່ງກັນເລີຍເປັນຈັ່ງໃດ ຟາມງົວຂອງເຮົາ. ໂອ້ ອັນນີ້ກໍຊິປູກໝາກງາເບິດເລີຍເນາະ ນີ້ທາງໃນນີ້ ຈັກໜ່ອຍເຂົາກໍຊິຂະຫຍາຍໃສ່ເຮົາອີກອັນໜຶ່ງຢູ່ນີ້. ອັນນີ້ກໍເຟືອງເບິດເລີຍນີ້. ປາດໂທ້ ໂຄດໃຫຍ່ເລີຍ ອັນໜຶ່ງທັບເຮົານີ້ບໍ່ເຫຼືອ ພີ່ນ້ອງ ຄວາມໃຫຍ່. ໄດ້ເຫັນບໍ່ ໂຕນີ້ນີ້ ເຂົາເຈົ້າຊິເອົາອອກຈາກອັນນັ້ນລະເນາະ ນີ້ ເຟືອງລະ. ໂອ້ ມີລົດເກດ ອັນນີ້ຈະເປັນແກບເປັນຮຳເນາະນີ້ ເຂົາຊິເອົາໄປເກືອມັນ ຮຳໂຕນີ້. ນີ້ເນາະ ນີ້ ທາງໃນນີ້ ໂອ້ ນີ້ມີອາຫານ ມີຫຍັງແດ່ເນາະ ເຫັນບໍ່ ເຟືອງຢູ່ທາງໃນ ເຟືອງເດີ ນີ້ ເຫັນບໍ່ ເຟືອງ ທາງໃນກໍຈະເປັນງົວເນາະ. ນີ້ ຍ່າງມາເບິ່ງເຮັດອັນນີ້ ໂອ້ ຍ່າງມາຫາອີກເນາະ. ນີ້ງົວ ນີ້ ອັນນີ້ບ່ອນກິນນ້ຳມັນເນາະ ອ່າງກິນນ້ຳ. ນີ້ຍ່າງມາລະ ອຳວໍ ອຳວໍ. ເປັນປະມານນີ້ເນາະ ຟາມງົວ. ຢ້ານ ໂອ້ ນີ້ທາງໃນຫຼາກຫຼາຍເລີຍ ຢູ່ໃນນະ ບັກຫຼາຍ. ອໍ ໂຕນີ້ໃຫຍ່ ມີເຂົາອີກ ພໍ່ພັນຕິບໍ່ນີ້? ອໍ ໂຄດໃຫຍ່ເລີຍເນາະ ເຂົາຊິແຍກໂຊນໄວ້ເນາະ ຢູ່ທາງໃນ. ໄປກັນຕໍ່. ຊິປະມານນີ້ເນາະ ຢູ່ເຂດນອກຂອງເກົາຫຼີ ເຂົາຊິເຮັດຟາມເຮັດຫຍັງ. ອັນນີ້ຄືຕົ້ນຫຍັງນ້ອງ? ເຂົາປູກຂາຍບໍ່ ຫຼືຈັ່ງໃດ ກໍບໍ່ຮູ້ເນາະ. ນີ້ກໍຊິເປັນສວນມັນດ້າງ. ໂອ້ ທາງໃນເປັນສວນຖົ່ວດິນເນາະ ນີ້ເຫັນບໍ່? ເບ້ຍຖົ່ວດິນເດີນະ ແມ່ນເບິດເລີຍທາງໃນ. ທາງຍ່າງຂອງເຮົາ ຊິປະມານນີ້ເນາະ. ອັນນີ້ກໍຊິເປັນບ້ານຂອງປະຊາຊົນທີ່ຢູ່ອັນແຖວໆນີ້ເນາະ. ເຂົາກໍຊິເຮັດສວນເຮັດຫຍັງໄປຂາຍຢູ່ຕາມມາດຕາມອີ່ຫຍັງ. ເຂົາສົ່ງເຂົ້າມາດ ສ່ວນຫຼາຍເກົາຫຼີມັນສົ່ງເຂົ້າມາດເນາະ. ມັນມີມາດມີຫຍັງຮັບຊື້. ແມ່ນເບິດເລີຍ. ອັນນີ້ກໍເຮົາໝາກແຕງນະ ທາງໃນນີ້ຊິເປັນໝາກແຕງ ໝາກອຶ ນີ້ໝາກຖົ່ວ ໝາກຖົ່ວທີ່ເຮົາເຫັນຢູ່ຫັ້ນເນາະ. ນີ້ໝາກຖົ່ວຫຼາຍໆແບບນີ້. ໂອ້ ຫຼາກຫຼາຍເນາະ. ແມ່ນເບິດເລີຍ ເຂົາປູກຜັກປູກຫຍັງໄປເບິດເລີຍເນາະ. ນີ້ ນີ້ກໍຊິປູກໝາກເຜັດ ປູກກະທຽມ ປູກຫຍັງໄປເນາະ ປະສົມປະສານກັນໄປນະ. ໝາກເຜັດນັ້ນເນຍ ຄົນເກົາຫຼີເຂົາຊິນິຍົມກິນຂະໜາດເນາະ ໝາກເຜັດອັນນີ້. ອັນນີ້ຊິເປັນໝາກງາ ໝາກງາສຸກຜັກບ້ານເຮົານີ້ ໝາກງາເມັດຂາວໆນ້ອຍໆ. ນີ້ກໍຖົ່ວ ມັນຝຣັ່ງເນາະ ໂປເຕໂຕ້. ໂອ້ ຄືຊິໃຫຍ່ເນາະ ຈົນແຕກແຫງແຕກຫຍັງ. ນີ້ກໍຫອມບົວ ຖົ່ວ ກົງກັນຂ້າມ ເຂົາຊິແບບລຽນກັນເບິດເລີຍເນາະ ໄປປູກໄປຕາມບ້ານຕາມຫຍັງນີ້ ປະສົມປະສານກັນໄປ. ໂອເຄເນາະ ສຳລັບຄລິບນີ້ກໍຊິປະມານນີ້ ເຈີກັນຄລິບໃໝ່.